ເຈົ້າ ສະບາຍດີ, ມື້ນີ້ເຮົາຊິມາຄອນເນັກໂມງໂຕນີ້ເນາະ DT88. ໂດຍກ່ອນອື່ນເຮົາຕ້ອງໄປດາວໂຫຼດແອັບມາກ່ອນເນາະ ຄືໂຕນີ້. ໂອເຄ ແອັບຂອງມັນຊື່ວ່າຟັນໂດເນາະ. ຫຼັງຈາກດາວໂຫຼດມາແລ້ວກໍຈະເປັນແບບນີ້ເນາະ. ໂດຍຫຼັງຈາກນັ້ນກົດເຂົ້າໄປທີ່ມໍເນາະ, ກົດເຂົ້າໄປມໍ ແລ້ວກົດບວກດີໄວສ໌ເລີຍ. ໂດຍກົດບວກຕົວນີ້ ໃຫ້ມັນຄົ້ນຫາບລູທູດຂອງມັນກ່ອນເນາະ. ໂດຍຕົວນີ້ແມ່ນແອັດຢູ່ໃນແອັບເລີຍ. ຂໍ້ຄວນລະວັງກໍຄືຢ່າສູ່ໄປຄອນເນັກບລູທູດມັນ ແລະ ມາຄົ້ນຫາຢູ່ນີ້ມັນຊິບໍ່ເຫັນເນາະ, ໃຫ້ຄອນເນັກຜ່ານຕົວນີ້ເລີຍ. ໂດຍອັນນີ້ມັນຂຶ້ນຫຼາຍໂຕເນາະ, ເຮົາຊິຮູ້ໄດ້ຈັ່ງໃດວ່າແມ່ນອັນເຄື່ອງຂອງເຮົາແມ່ນໂຕໃດ? ແມ່ນໃຫ້ເຂົ້າໄປທີ່ທູນຂອງມັນເລີຍເນາະ. ແລ້ວເຮົາໄປຄົ້ນຫາທູນ ໂດຍ ແລ້ວກະອະເບົາ ໂດຍມັນຈະບອກແມັກແອັດເດຣສຂອງມັນຢູ່ນີ້ເນາະ. ແລ້ວກະມາເບິ່ງ ໂດຍຄືຕົວນີ້ A2 ທາງທ້າຍເນາະ, ເຮົາກໍເອົາຕົວນີ້ເລີຍ. ໂດຍ ແລ້ວກະໃຫ້ມັນຊິງໜ້ອຍໜຶ່ງເນາະ, ຫຼັງຈາກມັນເຊື່ອມຕໍ່ແລ້ວ ມັນກະຊິຊິງ. ໂດຍ ໂອເຄ ຊິງຮຽບຮ້ອຍສຳເລັດແລ້ວ, ມັນກະຄອນເນັກແລ້ວເນາະ. ນີ້ ທີນີ້ກະໃຊ້ງານໄດ້ແລ້ວເຈົ້າ, ໂມງກະຖືກປົກກະຕິລະ. ໂດຍ ຂອບໃຈເດີ.